ມື້ທີ 30 ຮອບທີສອງໃນໂປຣເຈັກວັນພອດ ຈາກ 500 ໄປສູ່ 2000 ໃນ 30 ມື້. ຮອບນີ້ຈະເປັນຮອບທີສອງຂອງມື້ທີ 30 ຫຼືວ່າເປັນຮອບທີສອງຂອງມື້ສຸດທ້າຍ ແລ້ວກໍເປັນຄລິບສຸດທ້າຍໃນໂປຣເຈັກວັນພອດເນາະ ຈາກ 500 ໄປສູ່ 2000 ນີ້. ມາຕິດຕາມນຳກັນເລີຍວ່າ ຮອບສຸດທ້າຍນີ້ຂ້ອຍຈະສາມາດເກັບກຳໄລໄດ້ຮອດເປົ້າຫຼືບໍ່ເນາະ ຫຼືຈະເສຍເນາະ ອັນນີ້ດຽວໄປຕິດຕາມນຳກັນ. ກ່ອນທີ່ຈະເຂົ້າໄປສູ່ການເທຣດຕົວຈິງ, ຢ້ຳວ່າທຸກໆການລົງທຶນມີຄວາມສ່ຽງ. ຜູ້ໃດທີ່ຍອມຮັບຄວາມສ່ຽງບໍ່ໄດ້, ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້, ເພາະວ່າຄວາມສ່ຽງມັນມີສູງເນາະ. ຜູ້ໃດທີ່ຍອມຮັບຄວາມສ່ຽງໄດ້, ຢາກເຂົ້າມາສຶກສາຮຽນຮູ້ ແຕ່ບໍ່ຮູ້ວ່າຈະເລີ່ມຕົ້ນຈາກຫຍັງ, ສາມາດທັກເຂົ້າມາປຶກສາແລກປ່ຽນຂໍ້ມູນກັນໄດ້. ຂ້ອຍພ້ອມໃຫ້ຄຳແນະນຳ. ສຳລັບຄລິບນີ້ ດຽວເຮົາເຂົ້າໄປສູ່ການເທຣດຕົວຈິງນຳກັນເລີຍ. ຕອນນີ້ກໍເຂົ້າມາຢູ່ທີ່ໜ້າກະດານເທຣດຂອງ BX Trade ເນາະ, ຮອບນີ້ຢູ່ທີ່ໜ້າກຣາຟ Dogecoin ເນາະ, ກຣາຟທີ່ຂ້ອຍເທຣດປະຈຳຄືເກົ່າເນາະ. ຕອນນີ້ຕະຫຼາດກຳລັງເປັນແນວໂນ້ມຂອງຂາຂຶ້ນຢູ່, ກຳລັງຂຶ້ນງາມໆ, ກຳລັງຂຶ້ນງາມໆ. ດຽວເຮົາຈະມາເລີ່ມວິເຄາະ ແລ້ວກໍອອກອອເດີກັນໃນອອເດີນີ້ເລີຍເນາະ. ມາເບິ່ງກັນວ່າມັນຈະເປັນເທຣນງາມໄປເລີຍຫຼືບໍ່ເນາະ. ດຽວຂ້ອຍຈະກຽມອອເດີບາຍເນາະ ສຳລັບອອເດີນີ້. ໂອ້ ຕອນນີ້ມັນຂຶ້ນມາຕາມຖານແນວຕ້ານນ້ອຍໆນີ້ແຫຼະເນາະ. ມາເບິ່ງກັນວ່າມັນຈະທະລຸຂຶ້ນໄປໄດ້ບໍ່. ແຮງຊື້ຂຶ້ນມາຄ່ອຍໆແບບນີ້ນີ້ ມີໂອກາດຂຶ້ນງາມໆເລີຍ. ມາ ອອເດີແລກ ຈັດໄປທີ່ອອເດີບາຍ. ຈັດໄປທີ່ອອເດີບາຍ ຫຼືວ່າອອເດີຊື້. ມາເບິ່ງກັນວ່າອອເດີແລກຈະແຫກໝານໃຫ້ຂ້ອຍໄດ້ຫຼືບໍ່ເນາະ. ຄ່ອນຂ້າງສ່ຽງນິດໜຶ່ງເນາະ, ຕິດຖານນ້ອຍເນາະ. ແຕ່ວ່າຖານນີ້ ມາເບິ່ງກັນວ່າຖານນີ້ມັນຈະແຂງແຮງ ຫຼືແຮງຊື້ເຮົາຈະແຂງແຮງກວ່າກັນ. ໂອ້ ຕອນນີ້ມັນລົງມາລະ. ກັບຂຶ້ນໄປ, ກັບຂຶ້ນໄປ. ໂອເຄ, ດັນຂຶ້ນໄປ. ໄປປິດລາຄາດ້ານເທິງ, ໄປປິດໄສ້ດ້ານເທິງ. ນິ່ງໆໄວ້ເດີ, ນິ່ງໆໄວ້. ຫ້າ ສີ່ ສາມ ສອງ ໜຶ່ງ. ໂອເຄ, ຖືວ່າອອເດີແລກວິນໄປເນາະ, ອອເດີແລກແຫກໝານໄປແລ້ວ. ເມື່ອວິນແລ້ວເຮົາກໍຈະເດີນ 10 ຫຼຽນຄືເກົ່າ. ມາ ເດີນ 10 ຫຼຽນຄືເກົ່າ. ໂອ້ ຕອນນີ້ຂຶ້ນມາອີກແທ່ງໜຶ່ງລະ. ກຳລັງເປັນເທຣນງາມໆເນາະ. ຂໍສາມອອເດີຕິດໄດ້ບໍ່ເນາະ? ຂໍສາມອອເດີຕິດແລ້ວກໍຈະຢຸດເລີຍເນາະ. ມາ ອອເດີທີສອງຂອງຮອບທີສອງ ຈັດໄປທີ່ອອເດີບາຍອີກ. ຍໍ້ນິດໜຶ່ງລູກ, ຍໍ້ນິດໜຶ່ງ, ເອົາໄສ້ນິດໜຶ່ງ. ໂອ້ ບໍ່ໄສ້ເລີຍເນາະ. ບໍ່ເອົາໄສ້ກະແທ່ງເຕັມໆ, ແຮງຊື້ເຕັມໆ. ລົງມາເອົາໄສ້ດ້ານລຸ່ມ. ໂອ້ ຄືລົງແຮງແທ້, ລົງແຮງແທ້. ມາເບິ່ງນຳກັນວ່າແຮງຊື້ຈະເຂົ້າມາທັນບໍ່. ໂອ້ ແຕ່ວ່າແທ່ງນີ້ນີ້ແຮງຂາຍເຂົ້າມາຫຼາຍແຮງ. ມາລຸ້ນນຳກັນເນາະ, ເວລາຍັງມີຢູ່, ອີ່ຫຍັງກໍເກີດຂຶ້ນໄດ້ເນາະ. ຖ້າວ່າສາມາດຂຶ້ນໄດ້ນີ້ກໍຖືວ່າສຸດຍອດເນາະ. ເຫຼືອເວລາອີກ 5 ນາທີ, 5 ວິ ສາມ ໜ້າຈະບໍ່ທັນແລ້ວເນາະ, ລົງຍາວໂພດເນາະ. ໂອເຄ ບໍ່ເປັນຫຍັງເນາະ, ເມື່ອພາດແລ້ວ ໄມ້ນີ້ຂ້ອຍກໍຈະຄູນເງິນມາເປັນ 15 ເນາະ. ຖ້າວ່າເຂົ້າທັນແຕ່ຕອນແລກເນາະ, ມັນຈະວິນ ໜຶ່ງ ສອງ ສາມອອເດີ, ສີ່ອອເດີ. ຂຽວຕິດກັນສີ່ອອເດີເນາະ. ຄັນເຂົ້າທັນໃນຈຸດໆນີ້ກໍໜ້າຈະວິນລັວເລີຍເນາະ. ມາ ບໍ່ເປັນຫຍັງເນາະ, ພາດແລ້ວໄມ້ນີ້ກໍຄູນເງິນຂຶ້ນມາ 15 ເນາະ. ໂອ້ ມັນລົງ ໜ້າຈະລົງມາພັກໂຕຊື່ໆເນາະ. ໄມ້ນີ້ຈັດໄປທີ່ອອເດີບາຍອີກ, ຊື້ຂຶ້ນໄປອີກ. ມາເບິ່ງນຳກັນວ່າອອເດີນີ້ຈະຂຶ້ນໄປປິດອອເດີບາຍໃຫ້ຂ້ອຍໄດ້ຫຼືບໍ່. ເປັນອອເດີຄູນເງິນ 15 ຫຼຽນ. ອ້າວລູກ ຄືຊິລົງຈັ່ງຊັ້ນ, ຂຶ້ນໄປກ່ອນ. ໂອ້ ແທ່ງນັ້ນຖິ້ມໄສ້ໄວ້ແລ້ວ, ໄປປິດໄສ້ໄດ້ບໍ່? ໂອ້ ມາປິດໄສ້ແທ່ງແດງກ່ອນໜ້ານັ້ນຊ້ຳເນາະ. ຂຶ້ນໄດ້ບໍ່? ຂຶ້ນໄດ້ບໍ່? ເຫຼືອ 5 ວິນາທີ. ໂອ້ ຄືຊິຂຶ້ນຍາກລະ, ບໍ່ທັນລະເນາະ. ໂອ້ ຖືວ່າເຮົາພາດສອງໄມ້ຕິດລະເນາະ, ພາດສອງໄມ້ຕິດລະ. ນີ້ ເອົາເລື່ອງລະໄດ໋ບາດນີ້. ໄມ້ນີ້ຈະເປັນໄມ້ຄູນເງິນໄມ້ທີສອງເນາະ, ໄມ້ຄູນເງິນໄມ້ທີສອງ ແລ້ວກະເປັນໄມ້ທີສາມ ເປັນໄມ້ທີສີ່ເນາະ, ອອກໄປສາມອອເດີລະ, ເປັນໄມ້ທີສີ່. ໄມ້ນີ້ຄູນມາເປັນ 30. ໂອເຄ ມາ ໄມ້ນີ້ຈັດໄປທີ່ອອເດີບາຍອີກເນາະ, ຊື້ຂຶ້ນໄປອີກ. ບໍ່ວ່າຊິເປັນສະຫຼັບອີກ. ຂຶ້ນໄປເລີຍລູກ, ຂຶ້ນໄປເລີຍ. ຂຶ້ນຍາວໆໄດ້ບໍ່ແທ່ງນີ້? ໂອ້ ນິ່ງແບບນີ້ນີ້ຄ່ອນຂ້າງວ່າສ່ຽງເນາະ. ຂຶ້ນໄປຍາວໆລູກ. ໂອ້ ຢ່ານິ່ງຈັ່ງຊັ້ນ, ຢ່ານິ່ງຈັ່ງຊັ້ນ. ຄັນນິ່ງລະນິ່ງເລີຍ, ຄັນຂຶ້ນລະຂຶ້ນເລີຍລູກ. ໂອ້ ຕອນນີ້ຕິດໂຕນີ້ໜ້ອຍໜຶ່ງເນາະ, ຕິດໂຕນີ້. ທະລຸແລ້ວ. ຢ່າໄດ໋ ຢ່າໄດ໋ ທະລຸຂຶ້ນໄປເລີຍ ທະລຸຂຶ້ນໄປເລີຍ ຢ່າເຮັດຈັ່ງຊັ້ນ ສາມ ສອງ ໜຶ່ງ ສວຍງາມ ຖືວ່າເຮົາວິນໄປເນາະ. ເມື່ອວິນແລ້ວກໍຈະກັບມາເດີນ 10 ຫຼຽນຄືເກົ່າເນາະ 10 ຫຼຽນຄືເກົ່າ. ໂອ້ ມັນມາພັກເຖິງສອງແທ່ງພຸ້ນເນາະ ພັກແທ່ງໜຶ່ງແລ້ວໄປເລີຍກໍບໍ່ໄດ້ເນາະ ມັນມາພັກສອງແທ່ງພຸ້ນເນາະ. ມາ ວິນແລ້ວເຮົາກໍຈະເດີນ 10 ຫຼຽນຄືເກົ່າເນາະ. ໂອ້ ແທ່ງນີ້ຄືວ່າມີແຮງຂາຍເຂົ້າມາຫຼາຍແທ້ ແຕ່ວ່າແນວໂນ້ມມັນກໍຍັງຂຶ້ນຢູ່ເນາະ. ເຮົາຈະໃຊ້ວິທີການຄູນເງິນເຂົ້າຊ່ວຍເອົາ. ມາ ມານີ້ຈັດໄປທີ່ອໍເດີບາຍອີກ ຊື້ຂຶ້ນໄປອີກ. ຕອນນີ້ມັນລົງມາພຽງກັນເລີຍເນາະ ລົງມາພຽງກັບສອງແທ່ງກ່ອນໜ້ານັ້ນເນາະ. ມາເບິ່ງກັນວ່າອໍເດີນີ້ຈະກັບຂຶ້ນໄປໄດ້ບໍ່? ດັນຂຶ້ນໄປລູກ ດັນຂຶ້ນໄປ ດັນຂຶ້ນໄປ. ໂອ້ ແຮງຂາຍຄືເຂົ້າມາຫຼາຍແທ້. ກັບຂຶ້ນໄປທັນບໍ່? ກັບຂຶ້ນໄປທັນບໍ່? ເຫຼືອເວລາອີກ ຫ້າ ສີ່ ຂຶ້ນລູກ. ໂອ້ຍ ກັບລົງມາລະ ໜ້າຈະບໍ່ຂຶ້ນລະ. ໂອເຄ ຖືວ່າໄມ້ນີ້ເຮົາພາດໄປເນາະ. ມາພາດແລ້ວກໍຈະຄູນເງິນມາເປັນ 15 ຄືເກົ່າ. ມັນໜ້າຈະຂຶ້ນໄປສູງເຕີບລະ ມັນຈະກຽມລົງແລ້ວເດ້ບາດນີ້ເນາະ. ຂຶ້ນໄປສູງລະ ມັນຈະກຽມລົງລະ ເພາະວ່າແນວໂນ້ມໂດຍລວມມັນຈະເປັນແນວໂນ້ມຂອງຂາລົງເດ້ເນາະ ບໍ່ ຂາລົງນະນີ້ ມັນຈະສ້າງໄຮທີ່ຕ່ຳລົງ ແມ່ນບໍ່ ໄຮທີ່ຕ່ຳລົງ ແລ້ວກໍໂລທີ່ຕ່ຳລົງເນາະ. ມາ ໂອເຄ ມາ ໄມ້ນີ້ຈັດມາທີ່ອໍເດີເຊລເນາະ. ເມື່ອມັນຂຶ້ນບໍ່ໄດ້ກໍຈັດໄປທີ່ອໍເດີເຊລ ຕົວອໍເດີຂາຍ. ເອົາ ຂາຍແລ້ວຊິຂຶ້ນໄປຊ້ຳບາດນີ້. ໂອ້ ໄມ້ນີ້ຄູນເງິນມາເປັນ 15 ເນາະ ໄມ້ນີ້ເຮົາຄູນເງິນມາເປັນ 15 ຫຼຽນ. ມາ ໂອ້ ກົດຂາຍພັດຂຶ້ນໄປຊ້ຳເນາະ ນຶກວ່າຈະລົງເລີຍເນາະ. ຕະຫຼາດນີ້ລັອກແລັກລະເນາະ ຕະຫຼາດນີ້ລັອກແລັກເຮົາລະ. ໂອເຄ ຖືວ່າໄມ້ນີ້ຂ້ອຍພາດໄປອີກແລ້ວ. ໄມ້ນີ້ຈະຄູນເງິນມາເປັນ 30 ອີກຄັ້ງເນາະ 30 ອີກຄັ້ງ. ໂອ້ ໂອ້ ຕອນນີ້ມັນຊິຂຶ້ນເລີຍເດ້ບາດນີ້ ມັນທະລຸຈຸດເກົ່ານີ້ຂຶ້ນໄປລະ ມັນຈະຂຶ້ນເລີຍບາດນີ້. ມາເບິ່ງກັນທີ່ອໍເດີນີ້ເນາະ. ຍໍເອົາໄຊແດ່ໄດ້ບໍ່? ຍໍເອົາໄຊແດ່ໜ້ອຍໜຶ່ງ. ຍໍລົງມາອີກໄດ້ບໍ່? ຍໍລົງມາອີກ. ມາ ໄມ້ນີ້ຈັດໄປທີ່ອໍເດີບາຍອີກເນາະ ຈັດໄປທີ່ອໍເດີບາຍ. ໂອ້ ໂອ້ ຄືດີດແຮງຈັ່ງຊັ້ນ. ດີດແຮງລະມັກຈະມີແດງມາບັກເນາະ. ມາເບິ່ງນຳກັນເນາະ ຈະຂຶ້ນໄປໄດ້ບໍ່? ຈະຂຶ້ນໄປຕໍ່ໄດ້ບໍ່? ມັນດີດແຮງບາດດຽວເນາະ. ໂອ້ ອັນຕະລາຍເລີຍ. ເຮັດ ຖ້າໄມ້ນີ້ພາດນີ້ຈະໄດ້ຄູນເງິນເປັນໄມ້ທີສີ່ ໄມ້ສຸດທ້າຍເນາະ. ຄັນພາດກໍຄືເຮົາຈະໄດ້ສະຕັອບລອສແທ້ໆເນາະ. ໂອ້ ລົງມາຊ້ຳ. ຕອນນີ້ພາດມາສາມອໍເດີຕິດອີກແລ້ວເນາະ. ຕອນເຊົ້າເຮົາກໍພາດໄປຮອບໜຶ່ງແລ້ວເນາະ ຮອບທຳອິດເຮົາກໍພາດໄປແລ້ວ. ຮອບທີສອງກໍຍັງມາເຈີອີກເນາະ ພາດສາມໄມ້ຕິດເນາະ. ໄມ້ນີ້ເປັນໄມ້ຄູນເງິນໄມ້ສຸດທ້າຍເນາະ. ຖ້າວ່າໄມ້ນີ້ພາດກໍຖືວ່າກໍຈະໄດ້ຢຸດເນາະ ພາດກໍຄືຈະໄດ້ຢຸດເລີຍເນາະ. ມາ ອໍເດີນີ້ເລີຍເນາະ ຄັນພາດເຮົາຈະຢຸດທັນທີ. ໄມ້ນີ້ຈັດໄປທີ່ອໍເດີເຊລ ຫຼືວ່າອໍເດີຂາຍ. ຖ້າໄມ້ນີ້ບໍ່ສາມາດລົງມາໄດ້ ກໍຖືວ່າຂ້ອຍກໍຈະສະຕັອບລອສ ຫຼືວ່າຢຸດເນາະ ຫຼືວ່າມື້ສຸດທ້າຍ ຮອບສຸດທ້າຍ ກໍຖືວ່າຈະປິດ ສາກດ້ວຍການເສຍເນາະ. ຖ້າວ່າໄມ້ນີ້ລົງມາໃຫ້ເຮົາໄດ້ ກໍຖືວ່າຂ້ອຍຈະໄດ້ໄປຕໍ່ເນາະ. ມາລຸ້ນນຳກັນວ່າຈະລົງໄດ້ບໍ່. ຂໍຮ້ອງລູກ ລົງມາແດ່ລູກ ລົງມາແດ່ ລົງມາ. ໂອ້ ຂຶ້ນໄປຊ້ຳ. ພາດສີ່ໄມ້ຈົນໄດ້ເນາະທຸກຄົນ. ໂອ້ ກຳລັງມາດີໆເນາະ ແມ່ນບໍ່? ທີ່ຈິງເຮົາຊື້ຢ່າງດຽວກໍວິນແລ້ວເນາະ ແຕ່ວ່າຄິດວ່າມັນຈະກັບໂຕ ແຕ່ວ່າມັນບໍ່ກັບເນາະ. ສຸດທ້າຍເຮົາກໍພາດສີ່ໄມ້ຕິດຈົນໄດ້ເນາະ ກໍຖືວ່າຕິດລົບໄປເນາະ. ໂອ້ ວ່າຊິປິດສາກແບບງາມໆເນາະ ແຕ່ວ່າເຮົາກໍຕິດລົບໄປເນາະ ກໍບໍ່ເປັນຫຍັງເນາະ ກໍມີໄດ້ມີເສຍ ອັນນີ້ເປັນສິ່ງທີ່ຕ້ອງຍອມຮັບເນາະ ຕ້ອງຍອມຮັບໃຫ້ມັນໄດ້ເນາະ ມີໄດ້ມີເສຍເປັນເລື່ອງປົກກະຕິເນາະ. ຖືວ່າເຮົາຕິດລົບໄປຢູ່ທີ່ 81.75 ປິດສາກດ້ວຍການເສຍເນາະ 81.75 ບໍ່ເປັນຫຍັງເນາະ. ດຽວໄປປ້ອນໃສ່ຕາລາງກ່ອນ. ຖືວ່າເຮົາຕິດລົບໄປຢູ່ທີ່ ໂອ້ ຮອບທຳອິດເຮົາກຳໄລຕາມເປົ້າແລ້ວເນາະ ແຕ່ວ່າຮອບທີສອງເຮົາເສຍຊ້ຳເນາະ 81 ຫຼຽນເນາະ ຈຸດ 75 ບໍ່ເປັນຫຍັງເນາະ. ມາ ດຽວເຮົາມາສະຫຼຸບກຳໄລນຳກັນເນາະ ວ່າເຮົາເກັບມາ 30 ມື້ນີ້ກຳໄລຢູ່ທີ່ເທົ່າໃດເນາະ ເພາະເຮົາເສຍໄປທັງໝົດຢູ່ທີ່ຫົກມື້ເນາະ. ເຮົາເສຍທັງໝົດຢູ່ທີ່ຫົກມື້ເນາະ. ມື້ທຳອິດທີ່ເສຍກໍຄືເປັນມື້ທີຫົກເນາະ ເສຍສີ່ໄມ້ຕິດທຳອິດເລີຍເນາະ. ມື້ທີສອງທີ່ເສຍກໍຄືມື້ທີ 17 ເນາະ. ມື້ທີສາມທີ່ເສຍກໍຄືມື້ທີ 21. ມື້ທີສີ່ທີ່ເສຍກໍຄືມື້ທີ 24 ເນາະ. ແລ້ວກໍມື້ທີຫ້າທີ່ເສຍກໍຄືມື້ທີ 25 ເນາະ ກໍຄືເຮົາເສຍສອງມື້ຕິດກັນເລີຍ ເຫັນບໍ່ 24 ກັບ 25 ເນາະ. ແລ້ວກໍມື້ທີຫົກເນາະ ທີ່ວ່າເຮົາເສຍ ກໍຄືເປັນມື້ສຸດທ້າຍເນາະ ວ່າຈະປິດສາກແບບງາມໆເນາະ ແຕ່ວ່າພາດຊ້ຳເນາະ. ອັນນີ້ບໍ່ເປັນຫຍັງເນາະ ອັນນີ້ຍອມຮັບຄວາມສ່ຽງໄດ້ຢູ່ແລ້ວເນາະ. ດຽວເຮົາມາສະຫຼຸບກຳໄລເນາະ ມື້ນີ້ຕິດລົບບໍ່ເປັນຫຍັງເນາະ ແຕ່ວ່າສະຫຼຸບລວມເຮົາມີກຳໄລຢູ່ທີ່ 587.75 ເນາະ ເພາະວ່າຕົ້ນທຶນເຮົາຢູ່ທີ່ 500 ຫຼຽນ 587.75. ດຽວເຮົາມາຄິດໄລ່ເບິ່ງວ່າ ກຳໄລທີ່ເຮົາເກັບມາເນາະ ອັນນີ້ເປັນພອດທີ່ວ່າເປັນກໍລະນີສຶກສາ ເຮັດຂຶ້ນມາເພື່ອໃຫ້ທຸກຄົນໄດ້ຮູ້ວ່າວິທີການວາງແຜນ ວິທີການເດີນເງິນ ວິທີການເກັບກຳໄລ ຕັ້ງເປົ້າໝາຍ take profit stop loss ເຮັດຈັ່ງໃດເນາະ ເປັນກໍລະນີສຶກສາໃຫ້ແຕ່ລະຄົນເນາະ. 587 ເນາະ 87.75 ອັນນີ້ຈະເປັນກຳໄລລວມຂອງໂປຣເຈັກປັນພອດເນາະ ໂປຣເຈັກປັນພອດຈາກ 500 ໄປສູ່ 2000 ແຕ່ວ່າເຮົາບໍ່ຮອດເປົ້າເນາະ ບໍ່ເປັນຫຍັງເນາະ ຖືວ່າເຮົາກໍຍັງມີກຳໄລຢູ່. ມາຄູນໃຫ້ເລດປັດຈຸບັນເນາະ ອັນນີ້ເອົາເລດກົມໆເລີຍເນາະ ປະມານ 22,000 ເນາະ ຄູນໃຫ້ 22,000 ມາເບິ່ງກັນວ່າກຳໄລເຮົາຢູ່ທີ່ເທົ່າໃດ. ຖືວ່າກຳໄລໃນໂປຣເຈັກປັນພອດເນາະ ກຳໄລຢູ່ທີ່ 12,900,000 ປາຍເນາະ ກໍຖືວ່າເປັນຈຳນວນທີ່ໂອເຄຢູ່ເນາະ ໂອເຄຢູ່ ໃນລະດັບທີ່ດີຢູ່ເນາະ. ຖ້າມັນບວກກໍຖືວ່າດີແລ້ວແຫຼະເນາະ. ຄລິບນີ້ກໍເປັນ EP ສຸດທ້າຍເນາະ ແລ້ວກໍຄລິບສຸດທ້າຍຂອງໂປຣເຈັກປັນພອດແລ້ວເນາະ. ເຮົາເກັບມາ 30 ມື້ ກຳໄລສຸດທິຢູ່ທີ່ 12,900,000 ເນາະ ຖືວ່າເຮົາບໍ່ຮອດເປົ້າເນາະ ອີກປະມານ 900 ປາຍເນາະ ຈຶ່ງຈະຮອດເປົ້າເນາະ ເພາະວ່າເຮົາເສຍໄປຫົກມື້ເນາະ. ຖ້າຕີສະເລ່ຍຈາກວິນເຣດເນາະ ມື້ຕໍ່ມື້ນີ້ ເຮົາກຳໄລຢູ່ 24 ມື້ ເຮົາເສຍຢູ່ຫົກມື້ ກໍຖືວ່າຖ້າຕີເປັນເປີເຊັນນີ້ກໍສູງຢູ່ເນາະ. ຖ້າຕີເປັນເປີເຊັນນີ້ ເຮົາທຳເປີເຊັນກຳໄລຢູ່ທີ່ເນາະ ອັດຕາຊະນະເນາະ ຂອງແຕ່ລະມື້ຢູ່ທີ່ເທົ່າໃດ ດຽວມາເບິ່ງນຳກັນເນາະ. 24 ເນາະ 24 ຄູນໃຫ້ 100 ເນາະ ແລ້ວມາຫານໃຫ້ 30 ມື້ທີ່ເຮົາເກັບເນາະ ຖືວ່າວິນເຣດເນາະ ຢູ່ທີ່ 80 ເປີເຊັນເນາະ. ອັນນີ້ວິນເຣດຊະນະຢູ່ທີ່ 80 ເປີເຊັນ ວິນເຣດເສຍຢູ່ທີ່ 20 ເປີເຊັນ ເຮົາເສຍໄປຫົກມື້ເນາະ. ໂອເຄເນາະ ກະປະມານນີ້ເນາະ ໂປຣເຈັກປັນພອດ ປິດສາກດ້ວຍການຕິດແດງເນາະ 81.75 ເນາະ. ເອົາໄວ້ເຈີກັນໃນຄລິບຕໍ່ໄປເນາະ ມາຕິດຕາມນຳກັນວ່າຄລິບຕໍ່ໆໄປນີ້ຂ້ອຍຈະເຮັດຄລິບແບບໃດອອກມາເນາະ. ແນ່ນອນເນາະ ຄລິບທີ່ຂ້ອຍເຮັດອອກມານີ້ ສ່ວນຫຼາຍຈະເປັນການແຊຄວາມຮູ້ ເປັນການໃຫ້ແນວທາງສຳລັບເທຣດເດີມືໃໝ່ ຫຼືວ່າຄົນທີ່ເຂົ້າມາໃນວົງການເທຣດແລ້ວບໍ່ມີກຳໄລເນາະ ໃຫ້ເກັບໄປເປັນກໍລະນີສຶກສາເນາະ. ສຳລັບຄລິບນີ້ ບາຍບາຍ.